ສະບາຍດີທ່ານຜູ້ຊົມເນາະ, ຄລິບນີ້ກະມີເທັກໂນເນາະ ສະປາໂກ 2024 ກໍຄືຕົວນີ້ ຕິດລະຫັດໜ້າຈໍເນາະ. ຕົວນີ້ກໍຄືລູກຄ້າແຈ້ງວ່າຕິດລະຫັດໜ້າຈໍເນາະ. ຕົວນີ້ຄືວາດໄປຈັ່ງໃດກໍບໍ່ໄດ້ແລ້ວເນາະ, ວາດຈັ່ງໃດກໍບໍ່ຖືກເນາະ. ຕົວນີ້ຈະນັບເວລາແບບນີ້ເນາະ ປະມານນີ້. ມາເບິ່ງວິທີລ້າງເຄື່ອງປົດລະຫັດໜ້າຈໍເນາະ. ຕົວນີ້ຢ້ຳວ່າມາລຸ້ນນຳກັນເນາະ, ມາລຸ້ນນຳກັນກໍຄື ຖ້າວ່າໂທລະສັບເຄື່ອງນີ້ມີເມວ ເວລາເຮົາລ້າງເຄື່ອງປົດລະຫັດໜ້າຈໍນີ້ ມັນໜ້າຈະລັອກເມວເນາະ. ແຕ່ຖ້າວ່າບໍ່ມີລະຫັດເມວ ບໍ່ມີອັນຈີເມວຢູ່ໃນເຄື່ອງ ກໍຄືລະຫັດໜ້າຈໍໂຕນີ້ຈະວິດໄປເລີຍເນາະ, ໂຕທີ່ວ່າໃສ່ເຂົ້າໄປນີ້ຈະຫາຍອອກໄປເລີຍເນາະ. ມາເບິ່ງກັນເລີຍເນາະ. ລຳດັບທຳອິດໃຫ້ເຮົາປິດເຄື່ອງເລີຍເນາະ, ປິດເຄື່ອງໃຫ້ສະໜິດເນາະ. ນີ້ ປິດເຄື່ອງເລີຍເນາະ ແລ້ວເຮົາມາວິບເບິ່ງນຳກັນເນາະ. ໂອເຄເນາະ, ໂຕນີ້ກໍຄືປິດເຄື່ອງສະໜິດແລ້ວເນາະ. ຫຼັງຈາກເຮົາປິດເຄື່ອງສະໜິດແລ້ວ ໃຫ້ມາບີບສອງປຸ່ມນີ້ເນາະ, ນີ້ເນາະ ປິດເປີດກັບມອນສຽງເນາະ. ໂຕນີ້ບີບປິດເປີດໄວ້ກ່ອນເນາະ, ຈັ່ງມາບີບໂຕນີ້ນຳຫຼັງເນາະ, ປະມານ 3 ວິກໍໄດ້ເນາະ. ໜຶ່ງ ສອງ ສາມ ແລ້ວມາຄົມໂຕນີ້ນຳຫຼັງເນາະ. ນີ້ ຫຼັງຈາກມັນຂຶ້ນມາແລ້ວ ປ່ອຍປຸ່ມປິດເປີດເນາະ, ໃຫ້ຍັງແຕ່ປຸ່ມມອນສຽງນີ້ເນາະ. ນີ້ເນາະ, ຫຼັງຈາກນັ້ນມັນຈະເຂົ້າໂໝດຣີຄັຟເວີຣີໂຕນີ້ ກໍຄືໃຫ້ເຮົາເລື່ອນຫາເນາະ, ເລື່ອນຫາຄຳວ່າ ວິບດາຕ້າຟໍແມັດຣີເຊັດເນາະ ໂຕນີ້, ແລ້ວມາກົດຢືນຢັນໂຕນີ້ເນາະ, ກໍຄືປຸ່ມປິດເປີດນີ້ເນາະ. ນີ້ ເລື່ອນລົງມາແບບນີ້ເນາະ. ຫຼັງຈາກນັ້ນກໍກົດປຸ່ມໂຕນີ້ເນາະ, ປຶບ ໄປບາດໜຶ່ງເນາະ. ໂຕນີ້ຄືແລ້ວແຫຼະເນາະ, ໄວເນາະໂຕນີ້ເນາະ. ຫຼັງຈາກແລ້ວໃຫ້ກົດຣີບູດລະບົບເລີຍເນາະ, ຣີບູດຊິສເຕັມນາວເລີຍເນາະ, ກົດເຂົ້າໄປເລີຍ. ນີ້ເນາະ, ຫຼັງຈາກນັ້ນມັນກໍຊິລ້າງລະຫັດໜ້າຈໍເນາະ. ໃນຂັ້ນຕອນນີ້ມີແຕ່ໃຫ້ເຮົາລໍເນາະ, ເຮົາລໍຖ້າມັນຂຶ້ນມາ, ແຕ່ວ່າໃນວິດີໂອນີ້ເຮົາຊິຢຸດຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ຄລິບມັນຍາວເນາະ, ແລ້ວເຮົາຈັ່ງມາຕໍ່ເນາະ ໃນສ່ວນຂອງມັນລ້າງເຄື່ອງນີ້ເນາະ. ເຮົາຊິມາຕໍ່ຕອນບາດມັນຂຶ້ນເນາະ, ເຮົາຊິຢຸດໄວ້ກ່ອນເນາະ. ຫຼັງຈາກເຮົາລໍໄປດົນເຕີບເນາະ, ມັນຂຶ້ນມາມັນກໍຊິປະມານນີ້ເນາະ. ອັນນີ້ຄືມັນໃຫ້ເລືອກພາສາເນາະ, ໃຫ້ເຮົາເລືອກເປັນພາສາລາວກໍໄດ້ເນາະ ຫຼືເປັນພາສາໄທກໍໄດ້ເນາະ, ອີງຕາມສະດວກເນາະ. ຈຸດສັງເກດວ່າຕິດເມວຫຼືບໍ່ຕິດເມວເນາະ, ໃຫ້ມາສັງເກດຢູ່ນີ້ເນາະ, ຢູ່ນີ້ບໍ່ມີຮູບກະແຈ ສະແດງວ່າລະຫັດໜ້າຈໍແມ່ນຫຼຸດໄປເລີຍເນາະ, ໃຫ້ເຮົາຕັ້ງຄ່າເຂົ້າໄປໃຊ້ງານເລີຍເນາະ. ກົດໄປເລື້ອຍໆເນາະ ໂຕນີ້ເນາະ, ໂຕນີ້ເນາະ ມັນບໍ່ຕິດແລ້ວມັນໃຫ້ກົດຂ້າມໄດ້ເລີຍເນາະ, ໂຕນີ້ກົດຂ້າມໄປເລີຍເນາະ, ຂ້າມໄປເລີຍເນາະ, ຍອມຮັບແລ້ວກໍຂ້າມໄປເລີຍເນາະ. ນີ້ເນາະ ໂຕນີ້ຄືລ້າງລະຫັດໜ້າຈໍເນາະ ຫຼືວ່າປົດລະຫັດໜ້າຈໍຫັ້ນແຫຼະ ແບບງ່າຍໆເລີຍເນາະ. ໂຕນີ້ໂດຍບໍ່ໃຊ້ຄອມເນາະ, ໂດຍທີ່ວ່າໃຊ້ສອງມືເປົ່າເຮົາກໍສາມາດປົດໄດ້ເນາະ, ຂ້າມໄປເລີຍເນາະ, ຊິປະມານນີ້ເນາະ. ກະບໍ່ຍາກບໍ່ງ່າຍເນາະ, ຖ້າວ່າບໍ່ມີເມວກໍແມ່ນລ້າງແລ້ວກໍແມ່ນວິດເລີຍເນາະ, ມັນຈະບໍ່ຕິດເນາະ. ມາລໍຖ້າມັນເຂົ້າໜ້າວິນໂດເລີຍບັດນີ້ເນາະ, ໜ້າຫຼັກຂອງມັນເນາະ. ໃຊ້ເວລາລໍຢູ່ໂຕນີ້ເນາະ, ແລ້ວເຂົ້າໄປ. ຫຼັງຈາກເຮົາລໍດົນເຕີບເນາະ, ມັນກໍຊິໃຊ້ເວລາອີງຕາມເນັດຊ້າເນັດໄວເນາະ. ໂຕນີ້ມາໃສ່ວ່າບໍ່ຄັດລອກເນາະ, ກໍຄືໄມ່ຄັດລອກເນາະ ໂຕນີ້. ຫຼັງຈາກນັ້ນຕຽມຕວດສອບຂໍ້ມູນອີກເນາະ, ໂຕນີ້ກໍໃຊ້ເວລາດົນເຕີບຢູ່ເນາະ, ຂຶ້ນກັບສັນຍານເນັດວ່າຊ້າໄວເນາະ ໂຕນີ້ເນາະ. ລໍອີກເນາະ. ຫຼັງຈາກເຮົາລໍແລ້ວ ມັນກໍຊິຂຶ້ນມາໜ້ານີ້ ໃຫ້ກົດຂ້າມເລີຍເນາະ. ຖ້າວ່າເຮົາບໍ່ທັນຕັ້ງເມວໃສ່ເນາະ, ກົດຂ້າມໄປເລີຍເນາະ, ກົດຂ້າມເລີຍເນາະ, ຂ້າມເລີຍ ໄປເລື້ອຍໆເນາະ. ມາຮອດນີ້ກໍຕຽມຄືເກົ່າເນາະ, ນີ້ເນາະ. ໂອເຄ ກົດຂ້າມໄປເລີຍ, ກົດຂ້າມເນາະ, ຂ້າມອີກ ອັນນີ້ກໍໄດ້. ຕຽມຄວາມພ້ອມອີກເນາະ, ຫຼັງຈາກນັ້ນໃຫ້ມາກົດເຂົ້າຕົວນີ້ເລີຍເນາະ. ນີ້ເນາະ, ເປັນອັນວ່າເສັດສິ້ນຮຽບຮ້ອຍເນາະ ປົດລະຫັດໜ້າຈໍຂອງສະປາກໂກ 2024 ເນາະ ກໍຄືມີແຕ່ຊິປະມານນີ້ເນາະ ຖ້າວ່າບໍ່ມີເມວແມ່ນລະຫັດໜ້າຈໍແມ່ນຫຼຸດເລີຍເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າວ່າເຮົາມີເຄື່ອງສະດວກ ເຮົາກໍຈະເຮັດໃຫ້ເນາະ ຄືໂຕນີ້ເນາະ ລູກຄ້າປະເຄື່ອງໃຫ້ເນາະ ກໍຄືໄດ້ເຮັດໃຫ້ເບິ່ງເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບຈົນຈົບເນາະ.